ຮົາຊິເອົາເງິນໄປຊື້ບິດຄອຍ ຫຼືວ່າຊື້ຄຣິບໂຕໄດ້ແນວໃດ? ກັບມາພໍ້ກັນອີກຄັ້ງທຸກຄົນ ຫຼັງຈາກທີ່ວ່າເຮົາໄດ້ປ່ອຍຕອນທຳອິດອອກໄປກ່ອນໜ້ານີ້ ກໍເຫັນວ່າມີຫຼາຍຄົນໃຫ້ຄວາມສົນໃຈ ແລະ ກໍສະແດງຄຳເຫັນກັນເຂົ້າມາຫຼາຍເນາະ, ທັງບອກວ່າໄດ້ຮູ້ຈັກບິດຄອຍຫຼາຍຂຶ້ນ ແລະ ກໍຢາກສຶກສາເລື່ອງການລົງທຶນໃນບິດຄອຍ ແລະ ກໍຢາກຮູ້ເລື່ອງຄຣິບໂຕໂຕອື່ນໆນຳ. ແຕ່ວ່າໃນນັ້ນມັນມີຄຳຖາມໜຶ່ງທີ່ວ່າເປັນປະເດັນທີ່ຄ່ອນຂ້າງໜ້າສົນໃຈ ແລະ ມື້ນີ້ເຮົາຈັບມາລົມກັນເນາະ ກໍຄືເລື່ອງຂອງການທີ່ວ່າເຮົາຊິເອົາເງິນໄປຊື້ບິດຄອຍ ຫຼືວ່າຊື້ຄຣິບໂຕໄດ້ແນວໃດ? ເພາະວ່າລາຄາມັນຜັນຜວນ ແລ່ນຂຶ້ນແລ່ນລົງຕະຫຼອດ 24 ຊົ່ວໂມງ. ກວ່າຈະໂອນເງິນຕັດເຂົ້າໄປຈາກບັນຊີໄປຊື້ຢູ່ໃນຕະຫຼາດ ລາຄາມັນຊິບໍ່ຜັນຜວນໄປກ່ອນລະບໍ່? ສະນັ້ນໃນມື້ນີ້ພວກເຮົາຈະມາໄຂຂໍ້ສົງໄສຂໍ້ນີ້ກັນ ເພາະວ່າຈະພາໄປຮູ້ຈັກກັບຫຼຽນຄຣິບໂຕຊະນິດໜຶ່ງ ທີ່ເຮົາເອີ້ນກັນວ່າ stablecoin. ແລ້ວຫຼຽນ stablecoin ນີ້ມັນແມ່ນຫຍັງ? ແຕກຕ່າງຈາກຫຼຽນອື່ນແນວໃດ? ມື້ນີ້ເຮົາຈະພາໄປເຈາະເລິກຫາເລື່ອງລາວຂອງມັນໄປພ້ອມໆກັນ. ໂອເຄທຸກຄົນ, ເວລາເຮົາເວົ້າເຖິງຫຼຽນຄຣິບໂຕເນາະ, ສິ່ງທຳອິດທີ່ວ່າເຂົ້າມາໃນຫົວຂອງຄົນສ່ວນໃຫຍ່ເລີຍກໍແມ່ນວ່າ ໂອ້ ລາຄາມັນຜັນຜວນເນາະ, ບຶດຂຶ້ນບຶດລົງ, ມື້ໜຶ່ງນີ້ຫຼາຍສິບຫຼາຍຊາວເປີເຊັນ ເປັນພາຍໃນມື້ດຽວ ຫຼືວ່າເທື່ອດຽວເນາະ, ກຣາຟຫັນດິ່ງລົງເລີຍ. ແຕ່ວ່າໃນໂລກຂອງເຮົານີ້ມັນມີຫຼຽນຄຣິບໂຕອີກປະເພດໜຶ່ງທີ່ວ່າຢາກໃຫ້ຮູ້ຈັກເນາະ, ກໍຄືປະເພດທີ່ເອີ້ນວ່າ stablecoin ເຊິ່ງຄວາມໝາຍຂອງມັນກະແປແບບຈາກກົງໆ ຈາກພາສາອັງກິດເລີຍ ກໍຄືຫຼຽນທີ່ໝັ້ນຄົງ ຫຼືວ່າງ່າຍໆວ່າຈຸດປະສົງຂອງຫຼຽນປະເພດ stablecoin ກໍແມ່ນສ້າງມາເພື່ອໃຫ້ມັນມີມູນຄ່າຄົງທີ່ໝັ້ນຄົງ ໂດຍຜູກຄ່າໄວ້ກັບສິນຊັບ ຫຼືວ່າເງິນສະກຸນໃດໜຶ່ງເນາະ. ຕົວຢ່າງວ່າ stablecoin ທີ່ຜູກຄ່າກັບເງິນໂດລາ ກໍຈະມີມູນຄ່າໜຶ່ງຫຼຽນເທົ່າກັບ 1 ໂດລາເນາະ. ສະນັ້ນໂດຍຫຼັກການແລ້ວ ບໍ່ວ່າຕະຫຼາດມັນຈະຜັນຜວນ, ບິດຄອຍ ຫຼືວ່າຫຼຽນຄຣິບໂຕໂຕໃດໂຕໜຶ່ງມັນຊິຂຶ້ນລົງ, ແຕ່ວ່າຫຼຽນປະເພດ stablecoin ມັນຈະຄົງທີ່ບໍ່ປ່ຽນແປງໄປຕາມຄວາມຜັນຜວນຂອງລາຄາໃນຕະຫຼາດ, ເພາະວ່າມັນຜູກມູນຄ່າໄວ້ກັບເງິນສະກຸນໃດໜຶ່ງເນາະ, ຫຼືເຄສນີ້ກໍແມ່ນເງິນໂດລານັ້ນເອງ. ໂອເຄເນາະ, ເພື່ອໃຫ້ເຂົ້າໃຈວ່າເປັນຫຍັງຈຶ່ງເກີດມີແນວຄິດຂອງການສ້າງ stablecoin ຂຶ້ນມາ, ເຮົາຕ້ອງກັບໄປເບິ່ງໃນຍຸກກ່ອນທີ່ເຮົາຍັງບໍ່ມີຫຼຽນປະເພດນີ້ເທື່ອ, ແລ້ວເຮົາຈະເຫັນວ່າບັນຫາມັນມີຫຍັງແດ່ ແລະ ຫຼຽນປະເພດນີ້ມັນເກີດຂຶ້ນມາເພື່ອແກ້ບັນຫາໄດ້ແນວໃດ. ເຮົາກັບຄືນໄປໃນໂລກຂອງວົງການຄຣິບໂຕໃນຍຸກປະມານກ່ອນປີ 2014 ເນາະ ຫຼືປະມານ 10 ກວ່າປີກ່ອນ. ຍຸກນັ້ນບິດຄອຍກຳລັງເລີ່ມໄດ້ຮັບຄວາມສົນໃຈເພີ່ມຂຶ້ນ, ມູນຄ່າຂອງບິດຄອຍເລີ່ມມີຄ່າຂຶ້ນ, ມີຄົນທີ່ຕ້ອງການລົງທຶນແລກປ່ຽນຊື້ຂາຍໃນບິດຄອຍຫຼາຍຂຶ້ນ. ຜູ້ໃດຢາກຊື້ບິດຄອຍກໍຕ້ອງໂອນເງິນເນາະ ເພື່ອຕັດຊື້ຂາຍກັນ. ບັນຫາມັນກໍເກີດຂຶ້ນກໍຄືວ່າໃນໂລກຂອງຄຣິບໂຕທີ່ວ່າທຸກຢ່າງມັນອອນລາຍ ຫຼືວ່າມັນເປັນດິຈິຕອລ 100% ທຸກລາຄາ ທຸກທຸລະກຳ ມັນຈະມີການປ່ຽນແປງເນາະ ລາຄາຕະຫຼອດ 24 ຊົ່ວໂມງ 7 ມື້ ບໍ່ມີໂມງຢຸດ ບໍ່ມີມື້ຕະຫຼາດປິດ. ນັກລົງທຶນທີ່ວ່າມາຫຼິ້ນພວກນີ້ເນາະ ເຂົາເຈົ້າກະເສຍເວລາໃນການໂອນເງິນ, ເວລາຊິສັ່ງຊື້ ຕັດເງິນຕັດຫຍັງກັນ ກໍຕ້ອງມີການໂອນ ການຖອນ ຫຼືວ່າບາງຈັງຫວະທີ່ລາຄາມັນຜັນຜວນ ຕ້ອງການຂາຍອອກ ເພື່ອເອົາເງິນໄປພັກໄວ້ຊົ່ວຄາວ ລໍຖ້າຈັງຫວະຊື້ໃໝ່, ມັນກະເຮັດໃຫ້ຂັ້ນຕອນນີ້ມັນບໍ່ທັນການ ມັນຊ້າ, ກະຈຶ່ງເລີ່ມມີແນວຄິດທີ່ວ່າສ້າງ stablecoin ຂຶ້ນມາ, ໂດຍບໍລິສັດທຳອິດທີ່ວ່າສ້າງຫຼຽນປະເພດນີ້ອອກມາສູ່ຕະຫຼາດ ກະແມ່ນບໍລິສັດທີ່ຊື່ວ່າ Tether. Tether ນີ້ເຂົາເຈົ້າໄດ້ສ້າງຫຼຽນທີ່ຊື່ວ່າ USDT ເນາະ, ຊື່ນີ້ເລີ່ມຄຸ້ນໆແລ້ວແມ່ນບໍ່? ອອກມານຳໃຊ້ໃນປີ 2014 ແລະກະແນ່ນອນ ຍຸກເລີ່ມຕົ້ນຂອງວົງການຄຣິບໂຕ ຜູ້ໃດຄິດໄອເດຍໃໝ່ອອກ, ຜູ້ໃດແກ້ບັນຫາໄດ້ກ່ອນ ແລະກະມີຄົນໃຊ້ ໃຊ້ໄດ້ຈິງ ໃຊ້ໄດ້ແທ້ ກະມັກຈະປະສົບຜົນສຳເລັດ. ເຊິ່ງໃນເຄສນີ້ Tether ເຂົາເຈົ້າກະເຊັ່ນກັນ, ຈາກໄອເດຍເລີ່ມຕົ້ນທີ່ວ່າເຮັດ stablecoin ອອກມາ ເຮັດໃຫ້ປັດຈຸບັນ Tether ນີ້ກາຍເປັນບໍລິສັດຍັກໃຫຍ່ເນາະ ທີ່ວ່າມີລາຍຮັບ ມີມູນຄ່າມະຫາສານ ແລະກະເປັນໜຶ່ງໃນສະຖາບັນການເງິນທີ່ກຳອະນາຄົດຂອງໂລກການເງິນໄວ້ໃນມື. ເຊິ່ງເຮົາຈະເລົ່າໃຫ້ຟັງຕອນທ້າຍໆຕື່ມອີກເນາະ, ແຕ່ວ່າເຮົາກັບມາເລື່ອງຂອງການເກີດຂຶ້ນຂອງ stablecoin ກັນກ່ອນ. ອັນນີ້ເຮົາມາເບິ່ງຄອນເຊັບຂອງ stablecoin ເນາະ, ມັນກະເລີ່ມຕົ້ນດ້ວຍຄອນເຊັບງ່າຍໆ ກະຄືວ່າຕ້ອງການໃຫ້ມີຫຼຽນຄຣິບໂຕທີ່ເຮັດວຽກຜ່ານບລັອກເຊນໄດ້, ແຕ່ວ່າສາມາດໃຊ້ແທນເງິນໂດລາ ເພື່ອໃຫ້ນັກລົງທຶນນີ້ສາມາດໃຊ້ແທນເງິນເພື່ອໄປເທຣດຊື້ຂາຍບິດຄອຍໄດ້ເນາະ. ຈຸດປະສົງຕອນນັ້ນກະແມ່ນອອກມາແກ້ໂຈດສຳລັບຄົນທີ່ຢາກລົງທຶນໃນບິດຄອຍເລີຍ. ກະຄືວ່າຜູ້ໃດກໍຕາມທີ່ຢາກໄດ້ຫຼຽນ stablecoin ຫຼືໃນເຄສນີ້ ຕົວຢ່າງວ່າເປັນ USDT ກະຕ້ອງເອົາເງິນຈິງໃນມູນຄ່າເທົ່າກັນມາຝາກໄວ້ກັບຜູ້ອອກຫຼຽນ ແລ້ວກະໄດ້ຮັບຫຼຽນ stablecoin ຕົວນັ້ນໄປເນາະ. ໂດຍບໍລິສັດທີ່ເປັນຜູ້ເຈົ້າຂອງຫຼຽນນີ້ ເຂົາເຈົ້າກະມີໜ້າທີ່ເກັບເງິນດັ່ງກ່າວໄວ້ເປັນເງິນຄ້ຳປະກັນ ເພື່ອໃຫ້ຮັບປະກັນໄວ້ວ່າມື້ໃດທີ່ຄົນທີ່ຖືຫຼຽນດັ່ງກ່າວຕ້ອງການມາຖອນເງິນຄືນເນາະ ເຂົາເຈົ້າກະຕ້ອງມີເງິນໃນການຖອນໃຫ້ລູກຄ້າໄດ້. ປັດຈຸບັນຫຼຽນ stablecoin ທີ່ວ່າໄດ້ຮັບຄວາມນິຍົມສູງທີ່ສຸດໃນໂລກເນາະ ມີສາມໂຕເດັ່ນໆ ທີ່ຢາກ ຍົກມາເລົ່າໃຫ້ຟັງ. ອັນທີໜຶ່ງກໍແມ່ນ USDT ທີ່ເຮົາກ່າວກັນໄປ, ເຊິ່ງອອກໂດຍບໍລິສັດ Tether ທີ່ຖືວ່າເປັນ stablecoin ຫຼຽນທຳອິດຂອງໂລກ ແລະ ກໍປັດຈຸບັນກໍຍັງຄົງຄອງຕະຫຼາດດ້ວຍມູນຄ່າລວມ ຫຼືວ່າ market cap ນີ້ນະ ທີ່ສູງກວ່າໝູ່ເລີຍ. ປັດຈຸບັນມີ USDT ທີ່ວ່າວົນວຽນຢູ່ໃນຕະຫຼາດຄຣິບໂຕທົ່ວໂລກນີ້ ມູນຄ່າຢູ່ປະມານ 189 ຕື້ໂດລາເນາະ ຫຼືວ່າ 189 billion ເນາະ. ອັນນີ້ແມ່ນອັນດັບໜຶ່ງເລີຍ. ສ່ວນວ່າອັນດັບສອງຮອງລົງມາກໍຈະແມ່ນຫຼຽນທີ່ຊື່ວ່າ USDC ເນາະ ຕົວ C ລົງທ້າຍເນາະ, ເຊິ່ງເປັນຫຼຽນທີ່ອອກໂດຍບໍລິສັດທີ່ຊື່ວ່າ Circle ເປັນບໍລິສັດທີ່ຈົດບໍລິສັດຢູ່ໃນສະຫະລັດອາເມລິກາເນາະ. ກໍຖືວ່າປັດຈຸບັນ USDC ນີ້ມີ market cap ຫຼືວ່າມູນຄ່າລວມຢູ່ປະມານ 76 ຕື້ໂດລາ ແລ້ວກະເອີ້ນວ່ານ້ອຍກວ່າ USDT ເກືອບເທົ່າໂຕເນາະ. ແຕ່ວ່າ USDC ເຂົາເຈົ້າກໍມີຈຸດເດັ່ນ ກໍຄືວ່າມັນເປັນຫຼຽນທີ່ຢູ່ພາຍໃຕ້ການຄຸ້ມຄອງ ຫຼືວ່າເຂົາເຈົ້າປະຕິບັດເນາະ comply ຕາມກົດໝາຍຂອງອາເມລິກາຢ່າງເຄັ່ງຄັດ. ເຂົາເຈົ້າເອີ້ນວ່າເປັນຫຼຽນລູກຮັກຂອງອາເມລິກາເລີຍ, ເຮັດໃຫ້ບັນດາສະຖາບັນການເງິນ ຫຼືວ່າກອງທຶນຍັກໃຫຍ່ຕ່າງໆເນາະ ທີ່ວ່າເປັນກອງທຶນລະດັບໂລກ ເວລາເຂົາເຈົ້າຢາກລົງທຶນໃນໂລກຄຣິບໂຕ ເຂົາເຈົ້າຈະເລືອກເຮັດທຸລະກຳເນາະ ຜ່ານ USDC ເປັນຫຼັກ. ແລະ ອັນທີສາມກໍແມ່ນຫຼຽນທີ່ຊື່ວ່າ USDS ເນາະ, ເຊິ່ງວ່າແຕ່ກີ້ຄັນໃຜທັນຢູ່ກ່ອນ ເຮົາຈະເອີ້ນກັນວ່າຫຼຽນ DAI ເນາະ DAI. ປັດຈຸບັນນີ້ມີມູນຄ່າຢູ່ປະມານ 11 ຕື້ໂດລາ. ຫຼຽນ USDS ນີ້ຈະແຕກຕ່າງກັບສອງອັນທາງເທິງທີ່ວ່າມາ, ເພາະວ່າຄອນເຊັບຂອງ USDS ແມ່ນເປັນ stablecoin ທີ່ບໍ່ມີໂຕກາງ, ເອີ້ນວ່າບໍ່ມີບໍລິສັດເປັນຜູ້ອອກຫຼຽນ. ເຂົາເຈົ້າເຮັດ ເອີ້ນວ່າເປັນລະບົບ algorithmic ເນາະ, ກໍຄືໃຊ້ລະບົບ decentralize. ໝາຍຄວາມວ່າເຮົາຕ້ອງການຢາກໄດ້ຫຼຽນ DAI ຫຼືວ່າຫຼຽນ USDS ນີ້ ເຮົາຕ້ອງເຂົ້າໄປໃຊ້ພວກແພລດຟອມທີ່ເປັນ DeFi ຫຼືວ່າ decentralized finance ເນາະ, ແລ້ວເອົາຫຼຽນຄຣິບໂຕສະກຸນອື່ນທີ່ມີມູນຄ່າ ເຊັ່ນວ່າເອົາ Bitcoin ບໍ ເອົາ Ethereum ບໍ ເອົາ BNB Solana ຫຍັງຕ່າງໆພວກນີ້ໄປຄ້ຳໄວ້ເນາະ ເພື່ອຈະໄດ້ຮັບ USDS ອອກມາໃຊ້. ນັ້ນໝາຍຄວາມວ່າກົນໄກພວກນີ້ເຂົາເຈົ້າ ເພື່ອບໍ່ໃຫ້ລະບົບມັນມີບັນຫາ ເຂົາເຈົ້າຈະພະຍາຍາມໃຫ້ລູກຄ້າທີ່ຕ້ອງການມາອອກຫຼຽນ USDS ນີ້ນະ ເອົາສິນຊັບທີ່ມີມູນຄ່າສູງກວ່າມາຄ້ຳເນາະ. ສົມມຸດວ່າເຮົາມີ Bitcoin ມູນຄ່າລ້ານໂດລາ ເຮົາເອົາໄປຄ້ຳເພື່ອເອົາຫຼຽນ USDS ອອກມາ ເຮົາອາດຈະໄດ້ຫຼຽນ USDS ໃນມູນຄ່າທີ່ຕ່ຳກວ່າລ້ານໂດລາແບບນີ້ເນາະ ເພື່ອປ້ອງກັນຄວາມສ່ຽງ. ເຂົາເຈົ້າຈະມີການກົນໄກ ເອີ້ນວ່າເຮັດແບບໃຊ້ blockchain ເນາະ smart contract ໃນການເປັນກົນໄກຮັກສາມູນລະຄ່າຂອງຫຼຽນໂຕນີ້. ສະນັ້ນຈະເຫັນວ່າມັນແຕກຕ່າງກັບສອງໂຕທາງເທິງທີ່ວ່າມາ. ອັນນີ້ກໍຄືສາມຫຼຽນເດັ່ນໆເນາະຂອງ stablecoin, ແຕ່ວ່າມັນຍັງມີຫຼຽນອື່ນໆອີກເນາະ ເປັນຜູກກັບສະກຸນອື່ນກໍມີເນາະ ເປັນສະກຸນຂອງເງິນປະເທດອື່ນກໍມີ ເປັນຜູກກັບຊັບສິນປະເພດອື່ນກໍມີ. ເອົາໄວ້ມີໂອກາດຈະເລົ່າໃຫ້ຟັງຕື່ມ. ບົດບາດຫຼັກເນາະ ໂຕນີ້ຂອງ stablecoin ໃນປັດຈຸບັນນີ້ ຫຼັກໆກໍແມ່ນໃຊ້ເປັນໂຕກາງໃນການຊື້ຂາຍແລກປ່ຽນຄຣິບໂຕ. ຕົວຢ່າງຄືໃນແອັບ Bitkick ຂອງພວກເຮົານີ້ ເວລາລູກຄ້າຕ້ອງການເທຣດເນາະ ຢາກຊື້ Bitcoin ຢາກຊື້ Ethereum ຢາກຊື້ BNB ຢາກຊື້ Solana ຕ່າງໆ ລູກຄ້າບໍ່ສາມາດຕັດເງິນຈາກບັນຊີໂດຍກົງໄປເທຣດພວກນັ້ນໄດ້ເລີຍເນາະ. ເຮົາຕ້ອງມີ stablecoin ຖືໄວ້ກ່ອນ, ເຊິ່ງວ່າຢູ່ໃນແອັບ Bitkick ພວກເຮົາກະຮອງຮັບທັງ USDT ແລະກະ USDC ເນາະ ໃນການເປັນຄູ່ເທຣດກັບພວກຫຼຽນຄຣິບໂຕໂຕອື່ນໆ. ເຊິ່ງວ່າລູກຄ້າທີ່ຕ້ອງການເທຣດກໍຕ້ອງມາເຕີມ USDT ເຂົ້າໄປກ່ອນ ຫຼືວ່າຖ້າຢາກຖອນກໍຂາຍ Bitcoin ຫຼືຂາຍຫຼຽນອື່ນອອກມາເປັນ USDT ແລ້ວກໍຈະມາແລກອອກເປັນເງິນເຂົ້າສູ່ບັນຊີທະນາຄານ. ສະນັ້ນຈະເຫັນວ່າບົດບາດຫຼັກ ຫຼືວ່າຈຸດປະສົງທີ່ນຳໃຊ້ຫຼັກຂອງ stablecoin ກໍແມ່ນເປັນຄູ່ໃນການໄປຈັບຄູ່ໃນການໄປຊື້ຂາຍ ຫຼືວ່າເທຣດໃນຕະຫຼາດເນາະ. ນອກຈາກນັ້ນ stablecoin ນີ້ຍັງສາມາດໝູນໃຊ້ແທນເງິນສະກຸນທີ່ມັນຜູກມູນຄ່າໄວ້ ເຊັ່ນວ່າຜູກກັບໂດລາ ເຮົາເວົ້າໄປເມື່ອກີ້ນີ້ ເຮັດໃຫ້ການມາຂອງ stablecoin ນີ້ມັນເກີດໄອເດຍຂຶ້ນມາອັນໜຶ່ງ ເປັນຫຼຽນປະເພດທີ່ເອີ້ນວ່າ CBDC ຫຼືວ່າຊື່ເຕັມແມ່ນ Central Bank Digital Currency ເນາະ. ເວົ້າງ່າຍໆກໍແມ່ນຫຼຽນ stablecoin ທີ່ອອກໂດຍທະນາຄານກາງເອງເລີຍ. ເລີ່ມມີແນວຄິດວ່າ ອ້າວ ຊັ້ນເປັນຫຍັງທະນາຄານກາງແຕ່ລະປະເທດທີ່ຖືເງິນຂອງຕົວເອງຢູ່ແລ້ວ ເປັນຫຍັງບໍ່ອອກ stablecoin ທີ່ຜູກກັບເງິນຂອງຕົວເອງໄປເລີຍແບບເປັນທາງການ? ອັນນີ້ກໍເລີຍເກີດເປັນແນວຄິດຂອງຫຼຽນ CBDC ຂຶ້ນມາ. ປັດຈຸບັນຫຼາຍປະເທດກໍມີການທົດລອງເນາະ ທົດລອງສ້າງ ທົດລອງນຳໃຊ້ ແຕ່ວ່າມັນອາດຈະຍັງບໍ່ທັນຮອດຍຸກທີ່ເຮົາຈະປ່ຽນໄປໃຊ້ໂຕນັ້ນເຕັມທີ່ເທື່ອເນາະ. ແລ້ວບັດນີ້ໃນດ້ານກົດໝາຍເດ້ ຫຼາຍປະເທດໃນທົ່ວໂລກປັດຈຸບັນນີ້ກໍຖືວ່າເຂົາເຈົ້າຍອມຮັບ stablecoin ເນາະ ເນື່ອງຈາກວ່າລາຄາມັນບໍ່ໄດ້ຜັນຜວນ. ພຽງແຕ່ວ່າ stablecoin ທີ່ຈະໄດ້ຮັບການຍອມຮັບນັ້ນ ຜູ້ທີ່ເປັນເຈົ້າຂອງ stablecoin ຫຼືຜູ້ທີ່ອອກຫຼຽນເນາະ ຈະຕ້ອງເຮັດໃຫ້ຕົວເອງມີຄວາມໜ້າເຊື່ອຖືເນາະ ເຮັດຕາມກົດໝາຍຄຸ້ມຄອງສະຖາບັນການເງິນຂອງແຕ່ລະປະເທດ. ເພື່ອຫຍັງ? ເພື່ອວ່າມັນຕ້ອງຮັບປະກັນໄດ້ວ່າເຈົ້າຊິມີເງິນຖອນໃຫ້ລູກຄ້າຄືນແທ້ ເຈົ້າມີເງິນຄ້ຳປະກັນແທ້ເນາະ. ຖ້າວ່າເຈົ້າເຮັດໄດ້ຖືກຕ້ອງຕາມນີ້ ຫຼາຍປະເທດເຂົາເຈົ້າກໍຍອມຮັບໄດ້ໃຫ້ມັນເປັນເຄື່ອງມືແທນເງິນຊະນິດໜຶ່ງທີ່ສາມາດໃຊ້ລົງທຶນ ໃຊ້ຊຳລະລະຫວ່າງປະເທດ ຫຼືລະຫວ່າງສະຖາບັນໄດ້. ແຕ່ວ່າແນ່ນອນເນາະ ໃນວົງການການເງິນ ເມື່ອມັນມີສິ່ງທີ່ເອີ້ນວ່າໃຜໆກໍເຮັດໄດ້ ເກີດມີແນວຄິດທີ່ວ່າຢາກເຮັດຕາມໆກັນ ຫຼືວ່າສິ່ງທີ່ມັນມີມູນຄ່າ ມັນໄດ້ຮັບຄວາມນິຍົມ ກໍຈະມີຄົນທີ່ສວຍໂອກາດບໍ່ຫວັງດີ ເຮັດໃຫ້ທີ່ຜ່ານມາມັນກໍມີຫຼາຍເຄສທີ່ວ່າມີການອອກຫຼຽນ stablecoin ອອກມາແລ້ວບໍ່ມີເງິນຄ້ຳແທ້ ໃຊ້ວິທີການຮູບແບບນັ້ນນີ້ເນາະ ກໍເກີດ ຄວາມເສຍຫາຍ. ໂຕທີ່ດັງໆເດັ່ນໆເລີຍກໍແມ່ນຊ່ວງປະມານປີ 2003 ມັນມີຫຼຽນ stablecoin ທີ່ຊື່ວ່າ UST. ຫຼາຍຄົນອາດຈະບໍ່ຄຸ້ນກັບຫຼຽນໂຕ UST ເນາະ, ແຕ່ຄັນເວົ້າວ່າຫຼຽນ Luna ເນາະ ອາດຈະຄຸ້ນ ເພາະວ່າມັນເປັນຫຼຽນທີ່ຖືກຄ້ຳປະກັນເນາະ, ເປັນ stablecoin ທີ່ຄ້ຳປະກັນດ້ວຍຫຼຽນທີ່ຊື່ວ່າ Luna ແລະໃຊ້ກົນໄກແບບທາງໂປຣແກຣມເຮັດໃຫ້ມັນລົ້ມ. ສຸດທ້າຍແລ້ວກະເກີດຄວາມເສຍຫາຍຫຼາຍພັນລ້ານໂດລາໃນຊ່ວງປະມານ 2-3 ປີກ່ອນເນາະ, ກໍເປັນຂ່າວໃຫຍ່ກັນໄປ. ຍ້ອນເຫດການໂຕນັ້ນເນາະ ໃນຊ່ວງປີ 2024 ຫາ 2025 ແລ້ວກໍຈົນມາຮອດຕົ້ນປີ 2026 ນີ້ແຫຼະ ຫຼາຍປະເທດກໍເລີ່ມອອກກົດໝາຍທີ່ກ່ຽວຂ້ອງກັບການຄຸ້ມຄອງເນາະ stablecoin. ຕົວຢ່າງວ່າຢູ່ຝັ່ງ EU ກໍມີກົດໝາຍທີ່ຊື່ວ່າ MiCA ເນາະ, ຊື່ຫຍໍ້ມາຈາກ Market in Crypto Asset ກໍອອກມາຄວບຄຸມຜູ້ສ້າງ stablecoin ໃຫ້ເຂັ້ມງວດຂຶ້ນເນາະ, ມີການກວດສອບ, ມີການຕ້ອງຢັ້ງຢືນເງິນຄ້ຳປະກັນທີ່ວ່າມີທີ່ໄປທີ່ມາ ວ່າຊັ້ນຊະ. ແລະຝັ່ງອາເມລິກາເອງ ເຂົາເຈົ້າກໍມີການຜ່ານກົດໝາຍເລື່ອງ stablecoin ອອກມາ, ເຊິ່ງວ່າມັນກໍຈະມີລາຍລະອຽດອອກມາຄຸ້ມຄອງເລື່ອງຜູ້ທີ່ຈະໃຫ້ບໍລິການອອກຫຼຽນ stablecoin ແລ້ວກໍຕ້ອງມີການ audit ຕ້ອງມີການກວດສອບພິສູດວ່າມີເງິນຄ້ຳປະກັນເທົ່າກັບຫຼຽນທີ່ອອກມາແທ້, ບໍ່ໄດ້ລັກຜະລິດຫຼຽນແບບເກີນຈຳນວນເງິນທີ່ມີ. ສ່ວນວ່າໃນຟາກຂອງລະບົບການເງິນ, ລະບົບການຊຳລະສະສາງເນາະ, ພວກບັນດາ payment ຕ່າງໆ ເຈົ້າໃຫຍ່ໆ ເຊັ່ນວ່າ Visa, Master ຫຼືວ່າ PayPal ພວກນີ້ຕ່າງກໍເລີ່ມຮອງຮັບການຊຳລະຜ່ານ stablecoin ເນາະ ໃນການຊຳລະສະສາງຜ່ານປະເທດ, ຜ່ານແພລດຟອມຂອງເຂົາເຈົ້າຫັ້ນແຫຼະ, ເພາະວ່າໄວກວ່າ, ປະຢັດຄ່າທຳນຽມກວ່າ. ເຮົາຈະເຮັດໃຫ້ເຮົາເຫັນວ່າໃນຊ່ວງ 2-3 ປີມານີ້ ມັນຈະເລີ່ມມີບໍລິການທີ່ເປັນພວກປະເພດແບບບັດຄຣິບໂຕ ອີ່ຫຍັງປະມານນີ້ເນາະ, ເຊິ່ງເບື້ອງຫຼັງກໍຈະແມ່ນການນຳເອົາ stablecoin ນີ້ແຫຼະມາເປັນຕົວກາງໃນການຊຳລະ ຫຼືວ່າ top up ເຂົ້າສູ່ບັດຕ່າງໆ ຫຼືແມ້ກະທັ່ງ PayPal ເອງ ເຂົາເຈົ້າກໍມີ stablecoin ຂອງເຂົາເຈົ້າໄດ້ໃນການຮອງຮັບການຊຳລະສະສາງ. ແລະປັດຈຸບັນ stablecoin ສາມາດໃຊ້ຊຳລະຂ້າມປະເທດໄດ້ໄວກວ່າລະບົບການເງິນແບບເກົ່າເນາະ, ເຊັ່ນວ່າທຽບໃສ່ກັບ SWIFT ທີ່ວ່າເຮົາໃຊ້ເວລາໂອນແບບ 1 ຫາ 3 ມື້, ການໂອນດ້ວຍ stablecoin ນີ້ຍອດໃຫຍ່ໆ ເປັນຫຼາຍລ້ານ ຫຼາຍສິບລ້ານໂດລາ ກໍສາມາດເຮັດໄດ້ພາຍໃນເວລາບໍ່ຮອດນາທີເນາະ, ໂດຍສະເພາະພວກ network ທີ່ຄົນນິຍົມໃຊ້ກໍໄວຫຼາຍເນາະ. ແຕ່ວ່າການທີ່ຈະເຮັດແບບນັ້ນ ມັນກໍຈະມີຂໍ້ທີ່ຕ້ອງລະວັງເນາະ, ເຖິງວ່າເຮົາຈະເຮັດໄດ້ ແຕ່ວ່າມັນກໍຕ້ອງມີຂໍ້ຄວນລະວັງ, ເຊັ່ນວ່າຖ້າເຮົາຢູ່ໃນພື້ນທີ່ທີ່ກົດໝາຍຍັງບໍ່ຮອງຮັບ ກໍອາດຈະມີຜົນຕໍ່ເລື່ອງຂອງການພາສີເນາະ, ມີຜົນຕໍ່ການຮັບຮູ້ເງິນລົງທຶນທີ່ວ່າເຮົາລົງທຶນລະຫວ່າງປະເທດ ແຕ່ວ່າບໍ່ໄດ້ຜ່ານຊ່ອງທາງທີ່ຖືກຕ້ອງ ກໍອາດຈະເຮັດໃຫ້ມີບັນຫາເລື່ອງນີ້ ແລະທີ່ສຳຄັນທີ່ສຸດກໍແມ່ນກົດໝາຍເລື່ອງຂອງຕ້ານການຟອກເງິນ ແລະການກໍ່ການຮ້າຍລະຫວ່າງປະເທດເນາະ. ແຕ່ວ່າໃນອະນາຄົດ ຖ້າວ່າປະເທດໃຫຍ່ໆ ເຮົາເລີ່ມມີກົດໝາຍຄຸ້ມຄອງ stablecoin ຫຼາຍຂຶ້ນ, ເຂົາເຈົ້າຈະມີລະບຽບທີ່ວ່າໃຫ້ນຳໃຊ້ທີ່ມັນຮັດກຸມຂຶ້ນ, ເຊັ່ນວ່າການ KYC KYB ແລະກະການມາຂອງຫຼຽນ CBDC ໃນອະນາຄົດ, ມັນກໍອາດຈະເຮັດໃຫ້ເຮົາເຫັນໂສມໜ້າໃໝ່ຂອງລະບົບການເງິນທີ່ສາມາດຊຳລະສະສາງຜ່ານຫຼຽນ stablecoin ໄດ້ຢ່າງທົ່ວໄປ ວ່າຊັ້ນຊະ ແລະກະຖືກຕ້ອງເນາະ. ຈຶ່ງເວົ້າໄດ້ວ່າຫຼຽນປະເພດນີ້ມັນອາດຈະກາຍເປັນອະນາຄົດອັນໃກ້ຂອງລະບົບການເງິນໂລກ. ສຳລັບຕະຫຼາດລາວ, ຄົນລາວເອງທີ່ວ່າເປັນນັກເທຣດ ຫຼືວ່າເປັນຜູ້ທີ່ນຳໃຊ້ເລື່ອງຂອງຄຣິບໂຕຢູ່ແລ້ວ, ປັດຈຸບັນນີ້ສ່ວນໃຫຍ່ຄົນລາວເອີ້ນວ່າຕະຫຼາດລາວເລີຍແຫຼະ, ເຂົາເຈົ້າຈະນິຍົມໃຊ້ USDT ເປັນຫຼັກເນາະ, ສ່ວນມີສ່ວນໜ້ອຍເນາະ ທີ່ຈະນຳໃຊ້ USDC. ຄືຕົວຢ່າງຢູ່ແພລດຟອມ Bitkik ຂອງພວກເຮົາກໍຈະແມ່ນ USDT ເປັນຫຼັກເລີຍ. ສາເຫດກະຫຼັກໆກະຍ້ອນວ່າ USDT ນີ້ຄ່ອນຂ້າງມີຂະໜາດທີ່ມັນໃຫຍ່ກວ່າ, ມັນກະຈາຍໄປທົ່ວໂລກກວ່າ, ມີສະພາບຄ່ອງທີ່ວ່າສູງກວ່າ, ເຮັດໃຫ້ຄົນໝັ້ນໃຈທີ່ຈະຖື USDT ແທນເງິນໄດ້ ແລ້ວກະນຳໃຊ້ໂອນຫາກັນເນາະ. ສຳລັບ USDT ເອງໃນຍຸກເລີ່ມຕົ້ນເນາະ, ຕອນທີ່ເຂົາເຈົ້າອອກມາທຳອິດ, ຈຸດປະສົງເຂົາເຈົ້າກໍແມ່ນອອກມາແກ້ບັນຫາໃຫ້ຄົນຊື້ຂາຍ Bitcoin ໄດ້ງ່າຍ. ຕອນທຳອິດ, ອັນນີ້ຈະເວົ້າໃນເຊີງຂອງເທັກນິກໜ້ອຍໜຶ່ງເນາະ, ກໍຄືຊ່ວງທຳອິດນັ້ນ USDT ເຂົາເຈົ້າຈະໃຊ້ຜ່ານ Blockchain ຫຼືວ່າຜ່ານເຄືອຂ່າຍຂອງ Bitcoin ເປັນຫຼັກ, ແຕ່ວ່າມັນກໍຕິດບັນຫາຕອນທີ່ວ່າຄົນເລີ່ມນິຍົມຂຶ້ນມາແລ້ວ, ປະລິມານທຸລະກຳໃນ Bitcoin ມັນກໍແໜ້ນ, ເຮັດໃຫ້ຄ່າທຳນຽມມັນສູງ. ມັນຈະມີຍຸກໜຶ່ງເນາະ ທີ່ວ່າໂອນ USDT ຫາກັນຜ່ານເຄືອຂ່າຍຂອງ Bitcoin ທັງຊ້າ ແລ້ວກໍຄ່າທຳນຽມສູງນະ. ຕົວຢ່າງວ່າໂອນ 100 ໂດລານີ້ນະ ອາດຈະເສຍຄ່າທຳນຽມແບບ 50-60 ໂດລາ ອີ່ຫຍັງແບບນີ້, ມັນກໍສູງເກີນໄປ, ບໍ່ເໝາະກັບການນຳໃຊ້. ເຮັດໃຫ້ໃນຍຸກຕໍ່ມາ USDT ເຂົາເຈົ້າກໍເລີຍຍ້າຍມາໃຊ້ຜ່ານ network ຫຼືວ່າເຄືອຂ່າຍຂອງ Ethereum ເນາະ, ຜ່ານ Blockchain ຂອງ Ethereum ກໍຈະເຮັດໃຫ້ຮອງຮັບທຸລະກຳໄດ້ຫຼາຍກວ່າ, ແລ້ວກໍ Ethereum ມັນຈະມີພວກ smart contract ທີ່ວ່າຈະເຮັດວຽກໄດ້ຄ່ອນຂ້າງຫຼາກຫຼາຍກວ່າເນາະ. ສະນັ້ນກໍເຮັດໃຫ້ການຍ້າຍມານີ້ Ethereum ກໍບູມຂຶ້ນມາ. ກໍເຊັ່ນກັນ Ethereum ກໍເຈີບັນຫາເລື່ອງຂອງທຸລະກຳແໜ້ນ, ຄ່າທຳນຽມແພງໃນບາງຈັງຫວະ, ແຕ່ມັນກໍຍັງໃຊ້ມາຕະຫຼອດຈົນຮອດປັດຈຸບັນ. ແຕ່ວ່າມັນກໍມີອີກ network ໜຶ່ງເນາະ, ຄັນຖ້າວ່າຜູ້ໃດທີ່ນຳໃຊ້ USDT ເນາະ, ໂດຍສະເພາະຢູ່ລາວເຮົານີ້ແຫຼະ ກໍຈະມັກໄດ້ຍິນກັນວ່າ ເອີຍ ນຳໃຊ້ຜ່ານອັນ TRC20 ເນາະ, ກໍຄື network Tron ເນາະ, ເຊິ່ງວ່າ Tron ນີ້ເປັນເຊນທີ່ເກີດຂຶ້ນໃໝ່ໃນຍຸກຫຼັງໆເນາະ ກະອອກແບບມາຄ້າຍໆ Ethereum ແຫຼະ ເປັນ Smart Contract ເຮັດເລື່ອງລະບົບ DeFi ແຕ່ວ່າມັນກໍບໍ່ຄ່ອຍໄດ້ຮັບຄວາມນິຍົມຈາກອັນອື່ນພໍປານໃດ ແຕ່ວ່າມັນອາດຈະມາຖືກຈັງຫວະທີ່ Ethereum ມັນແໜ້ນ ຄົນຕ້ອງການຍ້າຍອອກ USDT ກໍເລີຍໂດດໄປຈັບມືກັບ Tron ເຮັດໃຫ້ Network Tron ນີ້ກໍເປັນໜຶ່ງໃນ Network ທີ່ໄດ້ຮັບຄວາມນິຍົມສຳລັບຄົນທີ່ໃຊ້ USDT. ສະນັ້ນ ປັດຈຸບັນເຮົາກໍຈະເຫັນວ່າກຸ່ມຄົນເນາະ ຜູ້ໃຊ້ລາຍຍ່ອຍ ໂອນຫາກັນແບບຍ່ອຍໆເນາະ ຫຼັກຮ້ອຍ ຫຼັກພັນ ຫຼັກໝື່ນຫຍັງແບບນີ້ ເຂົາເຈົ້າກໍຈະເລືອກໃຊ້ Network Tron ຫຼືວ່າ TRC20 ເພາະວ່າມັນໄວກວ່າ ຄ່າທຳນຽມກໍຖືກກວ່າ. ສ່ວນວ່າໃນ Ethereum ຄົນກໍຍັງໃຊ້ ຈະເປັນກຸ່ມລາຍໃຫຍ່ ຜູ້ຖືກັນແບບຫຼາຍຫຼັກລ້ານຫຍັງແບບນີ້ ເຂົາເຈົ້າກໍຕ້ອງການຄວາມເຊື່ອໝັ້ນ ເພາະວ່າ Ethereum ເປັນ Blockchain ທີ່ໃຫຍ່ກວ່າ ແລ້ວກໍມີຄວາມໜ້າເຊື່ອຖືຂອງຂໍ້ມູນຫຼາຍກວ່າ. ໂອເຄເນາະ ບັດນີ້ເຮົາຈະມາເຈາະເລິກ USDT ກັນໜ້ອຍໜຶ່ງ ເພາະວ່າແນ່ນອນແຫຼະ ເປັນຫຼຽນທີ່ຄົນລາວນິຍົມສູງທີ່ສຸດເນາະ ໃຊ້ເປັນສ່ວນໃຫຍ່ເລີຍ. ສະນັ້ນຢາກໃຫ້ຮູ້ຈັກກ່ຽວກັບ USDT ແລ້ວກະຫຼາຍຄົນອາດຈະມີຄຳຖາມວ່າ ເອະ ມັນໜ້າເຊື່ອຖືໄດ້ແທ້ບໍ່? ແລ້ວຟັງມານີ້ເນາະ ເຂົາເຈົ້າອອກຫຼຽນມາຈັ່ງຊີ້ ແລ້ວມັນໄດ້ເງິນຈາກຫຍັງ? ຄືຫຼັກການຂອງ Stablecoin ກໍຄືວ່າລູກຄ້າຕ້ອງເອົາເງິນມາຄ້ຳກັບຜູ້ອອກຫຼຽນ ຜູ້ອອກຫຼຽນກໍຈະສ້າງຫຼຽນໃຫ້ໃນມູນຄ່າທີ່ເທົ່າໆກັນເນາະ. ແລ້ວເຂົາເຈົ້າໄດ້ຫຍັງລະ? ແລ້ວໄດ້ອັນນ່າ ຄ່າທຳນຽມຈັ່ງໃດ? ເພາະວ່າເຂົາເຈົ້າຕ້ອງເກັບເງິນຂອງລູກຄ້າໄວ້ ມັນກໍຕ້ອງມີຕົ້ນທຶນເນາະ ໃນການຮັກສາເງິນໄວ້ຈັ່ງຊີ້. ສະນັ້ນເຮົາຈະມາເບິ່ງໂຄງສ້າງກັນກ່ອນເນາະ. ກ່ອນອື່ນເຮົາຕ້ອງເຂົ້າໃຈກ່ອນວ່າ ເວລາທີ່ເຮົາຕ້ອງການແລກປ່ຽນຊື້ຂາຍ USDT ປັດຈຸບັນມັນໃຫຍ່ຫຼາຍແລ້ວ ແຕ່ວ່າເລີ່ມຕົ້ນເຮົາກໍຕ້ອງໄປອອກກັບບໍລິສັດທີ່ຊື່ວ່າ Tether ອອກຫຼຽນອອກມາໃຫ້. ເຂົາເຈົ້າກໍຈະມີຄ່າທຳນຽມໃນການຂໍຫຼຽນ ຫຼືວ່າກໍລະນີທີ່ເຮົາຕ້ອງການເອົາຫຼຽນໄປຖອນເງິນຄືນເນາະ ເຂົາເຈົ້າກໍຈະເອີ້ນວ່າມີຄ່າທຳນຽມໃນການ redeem ເນາະ ໃນການຖອນຄືນ. ແຕ່ວ່າຫຼັງຈາກທີ່ເຮົາໄດ້ USDT ມາແລ້ວ ເວລາເຮົາເຮັດທຸລະກຳໂອນໃຫ້ກັນ ຄືສົມມຸດວ່າຂ້ອຍໂອນ USDT ໄປໃຫ້ຜູ້ນີ້ ໃຫ້ຜູ້ນີ້ ຫຼືວ່າຮັບມາ ຜູ້ນັ້ນໂອນມາໃຫ້ກັນຈັ່ງຊີ້ ທາງ Tether ເຂົາເຈົ້າຈະບໍ່ໄດ້ຄ່າທຳນຽມໃນສ່ວນນີ້ເລີຍ. ການໂອນລະຫວ່າງຜູ້ໃຊ້ງານ USDT ຫາກັນ ມີແຕ່ເສຍຄ່າທຳນຽມໃຫ້ Network Blockchain ທີ່ເຂົາເຈົ້າໃຊ້ ເຊັ່ນວ່າໃຊ້ຜ່ານ Tron ກໍເສຍໃຫ້ Tron ໃຊ້ຜ່ານ Ethereum ກໍເສຍເປັນ Ethereum ໃຊ້ຜ່ານ BSC ເນາະ Binance Smart Chain ກໍເສຍເປັນຕົວນັ້ນໄປ. ສະນັ້ນເຮົາຈະເຫັນວ່າ Tether ເຂົາເຈົ້າຈະບໍ່ໄດ້ຄ່າທຳນຽມ. ຍິ່ງຄົນໃຊ້ USDT ຫຼາຍ ໂອນຫາກັນຫຼາຍ ຄ່າທຳນຽມບໍ່ໄດ້ເຂົ້າໄປຫາ Tether ເລີຍ. ແລ້ວເຂົາເຈົ້າຢູ່ໄດ້ຈັ່ງໃດລະ? ໂຄງສ້າງມັນເປັນຈັ່ງຊີ້ ເນື່ອງຈາກວ່າ Tether ນີ້ເຂົາເຈົ້າຕ້ອງມີເງິນຈາກລູກຄ້າມາເກັບໄວ້. ວິທີການກໍຄືວ່າເຂົາເຈົ້າກໍຕ້ອງເອົາເງິນທີ່ເກັບໄວ້ຫັ້ນ ແທນທີ່ຊິເກັບໄວ້ລ້າໆ ນອກຈາກເກັບໄວ້ລ້າ ມີຕົ້ນທຶນແລ້ວ ຍັງມີຄວາມສ່ຽງຕ່າງໆອີກ. ເຂົາເຈົ້າກໍເອົາເງິນເນາະ ທີ່ລູກຄ້າມາຄ້ຳໄວ້ເພື່ອອອກຫຼຽນ USDT ຫັ້ນໄປລົງທຶນ. ລົງທຶນໃນທີ່ນີ້ ເຂົາເຈົ້າບໍ່ຈຳເປັນຕ້ອງໄປລົງທຶນໃຫ້ມັນສ່ຽງເນາະ ບໍ່ຕ້ອງເອົາໄປຊິງຢູ່ໃນຫຸ້ນ ເອົາໄປອີ່ຫຍັງຕ່າງໆ. ເຂົາເຈົ້າກໍເອົາໄປລົງໃນກຸ່ມພວກເງິນຝາກ ຫຼືວ່າພວກພັນທະບັດເນາະ ຕາມສັດສ່ວນການບົດລາຍງານການເງິນຂອງທາງ Tether ນີ້ ເຂົາເຈົ້າ 70 ກວ່າເປີເຊັນ ເຂົາເຈົ້າເອົາໄປລົງຢູ່ໃນພັນທະບັດ ແລ້ວກະກຸ່ມພວກເງິນຝາກເນາະ ເຊິ່ງວ່າໜຶ່ງໃນນັ້ນກໍແມ່ນພັນທະບັດຂອງລັດຖະບານສະຫະລັດອາເມລິກາ ທີ່ວ່າ Tether ຖືຄອງຢູ່ເປັນຈຳນວນມະຫາສານເລີຍ. ຕົວເລກນີ້ຖືວ່າ Tether ນີ້ຖືພັນທະບັດອາເມລິການີ້ເທົ່າໆກັບປະເທດໃຫຍ່ໆຖືເລີຍເນາະ ຖືວ່າຫຼາຍແຮງ. ແລ້ວກະນອກຈາກນັ້ນ ເຂົາເຈົ້າກໍແບ່ງປະມານ 10 ເປີເຊັນ ໄປລົງທຶນໃນໂລຫະມີຄ່າ ເຊັ່ນວ່າຄຳເນາະ ພວກນີ້ ແລ້ວກະມີປະມານ 3 ເປີເຊັນປາຍໆ ຖືບິດຄອຍ. ແລ້ວກະນອກນັ້ນ ເຂົາເຈົ້າກໍມີແບ່ງສ່ວນເລັກໆນ້ອຍໆ ໄປລົງທຶນໃນດ້ານຕ່າງໆ ເຊັ່ນວ່າໄປລົງທຶນໃນເໝືອງຂຸດບິດຄອຍ ຫຼືວ່າໄປລົງທຶນໃນສະຕາດອັບດ້ານເທັກໂນໂລຢີ ເຊັ່ນວ່າເລື່ອງ AI ເນາະ ແຕ່ວ່າເປັນສັດສ່ວນທີ່ນ້ອຍໆເນາະ ເກືອບວ່າບໍ່ມີຜົນຫຍັງ. ແລະ ສະນັ້ນເຮົາຈະເຫັນວ່າເງິນທຶນສ່ວນໃຫຍ່ເຂົາເຈົ້າຈະເປັນເງິນທຶນທີ່ເອົາໄປຝາກເນາະ ຫຼືວ່າລົງໄວ້ແລ້ວມັນມີດອກເບ້ຍ. ສະນັ້ນເຖິງວ່າດອກເບ້ຍທີ່ໄດ້ອາດຈະບໍ່ສູງເນາະ 1 ເປີເຊັນ 2 ເປີເຊັນ 3 ເປີເຊັນ 4 ເປີເຊັນ ແຕ່ວ່າທຽບກັບເງິນທີ່ວ່າເປັນຮ້ອຍກວ່າຕື້ໂດລາຈັ່ງຊີ້ນະ ເພາະມັນເປັນສັດສ່ວນອອກມາແລ້ວກໍຖືວ່າມັນເປັນລາຍໄດ້ຫຼັກທີ່ວ່າມູນຄ່າບໍ່ໜ້ອຍເລີຍ. ສະນັ້ນດ້ວຍກຳໄລ ຫຼືວ່າດ້ວຍລາຍຮັບຈາກດອກເບ້ຍເນາະ ຂອງການເອົາເງິນໄປໄວ້ໃນສິນຊັບຕ່າງໆ ກໍເຮັດໃຫ້ Tether ກໍຖືວ່າເປັນໜຶ່ງໃນບໍລິສັດທີ່ມີກຳໄລຫຼາຍເນາະ ແລະກໍເປັນໜຶ່ງໃນສະຖາບັນການເງິນຍັກໃຫຍ່ຂອງໂລກໃນປັດຈຸບັນ. ແລະໃນປີ 2025 ທີ່ຜ່ານມາ ພາຍຫຼັງທີ່ວ່າສະຫະລັດອາເມລິກາໄດ້ຜ່ານຮ່າງກົດໝາຍເລື່ອງຂອງການຮອງຮັບການຄຸ້ມຄອງ stablecoin ທີ່ຊັດເຈນ, ທາງ Tether ເຂົາເຈົ້າກໍໄດ້ສະແດງຈຸດຢືນເນາະ ເຖິງຄວາມຕ້ອງການທີ່ຈະເປັນຜູ້ນຳໃນຕະຫຼາດໂຕນີ້ ແລະກໍສະແດງເຖິງຄວາມໂປ່ງໃສ ໂດຍການທີ່ເຂົາເຈົ້າກໍມີການຈັດຕັ້ງເນາະ ບໍລິສັດຢູ່ອາເມລິກາ ແລ້ວກໍມີການອອກຫຼຽນທີ່ຊື່ວ່າ USAT ເນາະ ກໍເປັນຮູບແບບດຽວກັບ USDT ນັ້ນແຫຼະ ແຕ່ວ່າໂຕນີ້ຈະ comply ຕາມກົດໝາຍຂອງອາເມລິກາທີ່ອອກມາໃໝ່ ແລະກະດ້ວຍການມາຂອງກົດໝາຍດັ່ງກ່າວ ມັນເຮັດໃຫ້ບໍລິສັດກວດສອບເນາະ ເຮົາຈະມີ ປົກກະຕິໃນວົງການການເງິນ ແລະເຂົາເຈົ້າຈະມີການວ່າຈ້າງຜູ້ກວດສອບພາຍນອກ ເຊິ່ງໃນເຄສນີ້ກໍຈະແມ່ນບໍລິສັດກວດສອບ ເຊິ່ງວ່າໃນທົ່ວໂລກນີ້ເຂົາກໍຈະຍອມຮັບກັນບໍລິສັດ Top 4 Top 4 ເນາະ ເຂົາຈະເອີ້ນກັນ ຫຼືວ່າ Big Four ຄັນວົງການເຕະບານ. ແຕ່ໝາຍຄວາມວ່າເປັນບໍລິສັດມີຊື່ສຽງ ແລ້ວກະໄດ້ຮັບຄວາມເຊື່ອໝັ້ນຈາກໃຫ້ມາກວດສອບໃນເລື່ອງຂອງສະຖາບັນການເງິນ. ກໍຖືວ່າຫຼັງຈາກທີ່ສະຫະລັດອາເມລິກາຜ່ານກົດໝາຍຕົວນັ້ນ ເຮັດໃຫ້ບໍລິສັດ Top 4 ໃນເລື່ອງຂອງການກວດສອບນີ້ ເຂົາເຈົ້າເລີ່ມຍອມຮັບເງື່ອນໄຂໃນການມາກວດສອບບໍລິສັດທີ່ເປັນຄຣິບໂຕເນາະ. ກໍຖືວ່າເຮັດໃຫ້ Tether ນີ້ໄດ້ລ່າສຸດເນາະ ມີຕາມຂ່າວອອກມານີ້ກໍແມ່ນ ເຂົາເຈົ້າເຊັນສັນຍາຈ້າງ KPMG ເນາະ ເຊິ່ງເປັນໜຶ່ງໃນບໍລິສັດ Audit Top 4 ຂອງໂລກ ມາເປັນຜູ້ກວດສອບພາຍນອກ ເຊິ່ງຈະມາກວດສອບຊັບສິນ ແລະກະຢັ້ງຢືນຄວາມໂປ່ງໃສຂອງເງິນຄ້ຳປະກັນວ່າມີແທ້ ມີພຽງພໍຕ່າງໆ. ອັນນີ້ກໍຖືວ່າເປັນເລື່ອງລ່າສຸດໃນປີນີ້ເລີຍເນາະ ທີ່ວ່າບໍລິສັດ Top 4 ສາມາດເຂົ້າໄປກວດສອບບໍລິສັດຄຣິບໂຕໄດ້. ສະນັ້ນເນາະ ເຮົາຈະເຫັນແລ້ວວ່າໃນໂລກຄຣິບໂຕນີ້ ນອກຈາກບິດຄອຍທີ່ຖືກອອກແບບ ຫຼືວ່າມີຈຸດປະສົງອອກມາທີ່ຈະເປັນສິນຊັບຮູບແບບໜຶ່ງທີ່ສາມາດຮັກສາມູນຄ່າ ແລະກະຕ້ານທານເງິນເຟີ້ໄດ້, ເຮົາຍັງມີເທັກໂນໂລຢີ ແລະກະມີຫຼຽນແບບອື່ນໆທີ່ມັນເກີດຕາມມາ. ເຊິ່ງມື້ນີ້ເນາະ ພວກເຮົາໄດ້ຮູ້ຈັກ Stablecoin ໜຶ່ງໃນຫຼຽນຄຣິບໂຕທີ່ວ່າອາດຈະປ່ຽນແປງເລື່ອງຂອງລະບົບການເງິນ, ລະບົບການໂອນເງິນ, ຊຳລະສະສາງຕ່າງໆໄດ້. ແລະວ່ານອກຈາກທີ່ວ່າ Stablecoin ຈະໃຊ້ຊື້ຂາຍແລກປ່ຽນຄຣິບໂຕໃຫ້ມັນງ່າຍລະ, ຍັງເປັນຮູບແບບການຊຳລະສະສາງລະຫວ່າງສະຖາບັນເນາະ ຫຼືວ່າໃຫ້ບໍລິການຜ່ານພວກ payment ຕ່າງໆໄດ້ໄວຂຶ້ນ ແລະກະປັດຈຸບັນກຳລັງໄດ້ຮັບຄວາມນິຍົມຂຶ້ນ ແລະກະເລີ່ມຖືກກົດໝາຍຫຼາຍຂຶ້ນ. ນອກຈາກນັ້ນ ໃນອະນາຄົດອາດຈະມີ Stablecoin ທີ່ອອກໂດຍທະນາຄານກາງຂອງແຕ່ລະປະເທດໃຫ້ນຳໃຊ້ ທີ່ເຮົາເອີ້ນກັນວ່າ CBDC. ສະນັ້ນ ສິ່ງນີ້ມັນຈະບໍ່ແມ່ນສິ່ງທີ່ເກີດຂຶ້ນໃນອະນາຄົດ, ແຕ່ມັນເລີ່ມແລ້ວ. ຖ້າຫາກເຮົາບໍ່ເລີ່ມສຶກສາໃນມື້ນີ້, ເມື່ອຮອດມື້ທີ່ທຸກຢ່າງຫັນເປັນດິຈິຕອລເນາະ, ລວມທັງເງິນຂອງເຮົາທີ່ອາດຈະບໍ່ເປັນເງິນທີ່ຢູ່ໃນກະເປົາອີກຕໍ່ໄປ, ເຮົາອາດຈະໄດ້ປັບໂຕບໍ່ທັນ ຫຼືວ່າບໍ່ພ້ອມນຳໃຊ້. ສະນັ້ນ ຮູ້ໄວ້ບໍ່ເສຍຫາຍແນ່ນອນ. ແລະສຳລັບໃຜທີ່ວ່າສົນໃຈຢາກສຶກສາເລື່ອງກ່ຽວຂ້ອງກັບ Cryptocurrency ເລື່ອງຂອງເງິນດິຈິຕອລ ເລື່ອງຂອງການເງິນ ກໍໃຫ້ໄປຕິດຕາມເນາະ ທາງຊ່ອງທາງຂອງ BitClick Official ຂອງເຮົາ, ບໍ່ວ່າຈະເປັນ BitClick Academy ແລ້ວກໍມີ BitClick Official. ນອກຈາກນັ້ນກໍຍັງມີ TikTok ມີ YouTube ແລ້ວກໍມີ X ເພື່ອຈະໄດ້ສຶກສາ ແລ້ວກໍຮູ້ຈັກຫຼາຍຂຶ້ນກ່ຽວກັບລະບົບການເງິນໂລກ ແລ້ວກໍເລື່ອງຄຣິບໂຕ. ເຊິ່ງວ່າໃນແອັບ BitClick ພວກເຮົາເອງກໍເຊັ່ນກັນ, ພວກເຮົາຈະມີໂຕ Wallet ເນາະ ທີ່ວ່າໃຫ້ລູກຄ້າສາມາດໂອນຄຣິບໂຕເຂົ້າມາຝາກຖອນໄດ້ຫຼາຍສະກຸນ. ໜຶ່ງໃນຫັ້ນກໍແມ່ນ USDT ເນາະ, ເຊິ່ງວ່າໃນກະເປົາຂອງ BitClick ເອງ ເຮົາກໍສາມາດຮອງຮັບ Network ຫຼືວ່າເຄືອຂ່າຍ Blockchain ທີ່ວ່າຄົນນິຍົມໃຊ້ ເຊັ່ນວ່າ ERC20 ເນາະ Ethereum ເນາະ ຫຼືວ່າຈະເປັນ TRC20 Tron ຫຼືວ່າ BEP20 ແລະກະ Network ອື່ນໆ ພວກເຮົາຮອງຮັບຄ່ອນຂ້າງໝົດເລີຍ. ສະນັ້ນ ລູກຄ້າທີ່ວ່າໃຊ້ BitClick Wallet ກໍສາມາດໂອນຫຼຽນ USDT ເຂົ້າອອກໄດ້ຢ່າງສະດວກເນາະ. ສຳລັບ EP ນີ້ກະຊິປະມານນີ້ກ່ອນເນາະ, ຫວັງວ່າທຸກຄົນຈະໄດ້ຮັບຄວາມຮູ້ດີໆຫຼາຍຂຶ້ນ ແລະກະຖ້າມັກເນາະ ຢ່າລືມກົດໄລ ກົດ Subscription ພວກເຮົາໄວ້. ຖ້າມີຄຳເຫັນຄຳຖາມ ຂໍ້ສົງໄສຕົວໃດ ກະສາມາດຄອມເມັນ ແລະກະສົ່ງຂໍ້ຄວາມມາແລກປ່ຽນກັນໄດ້. ແລະສຳລັບ EP ໜ້າຈະແມ່ນເລື່ອງຫຍັງນັ້ນ ກະຖ້າມາຕິດຕາມຕໍ່ໄປ. ສຳລັບ EP ນີ້ຂໍລາໄປກ່ອນ, ສະບາຍດີ. ເຄີຍສົງໄສກັນບໍ່ ເປັນຫຍັງທຸກມື້ນີ້ພວກເຮົາຕ້ອງເຮັດວຽກໜັກຂຶ້ນ ແລະກະເຮັດຫຼາຍຂຶ້ນເລື້ອຍໆ ເພື່ອໃຫ້ໄດ້ເງິນມາຫຼາກຫຼາຍຊ່ອງທາງ? ນອກຈາກນັ້ນເນາະ ເຮົາຍັງມີຄວາມຮູ້ສຶກວ່າຕົວເອງນີ້ໄດ້ເງິນເດືອນເພີ່ມຂຶ້ນ, ໄດ້ເງິນຫຼາຍຂຶ້ນ, ແຕ່ຄືວ່າເຮົາທຸກລົງເລື້ອຍໆ, ເງິນທີ່ເພີ່ມມາຊື້ເຄື່ອງໄດ້ໜ້ອຍລົງທຸກປີ.